ກໍຈະຮອດລະດູການ ມັນກໍຄິດຮອດບ້ານນະ. ຝົນຕົກ ແບ້ມັນກໍຫາລີ້ຫາຊ່ອນຢູ່ບ່ອນຮົ່ມນະ. ປະດາວບະ? ເອົາ ສະບາຍດີທຸກຄົນ ສະບາຍດີຍາມຕອນແລງເລີຍ. ຕອນນີ້ກໍອ້າຍເຄຢູ່ບ້ານນະ ຈະໄດ້ພາທຸກຄົນ ວິດີໂອນີ້ກໍຈະໄດ້ພາທຸກຄົນໄປຮັບຊົມວິຖີຊີວິດຫຼັງຝົນຕົກນະ ຢູ່ບ້ານທຸກຄົນ ວ່າເຂົາເຈົ້າເຮັດຫຍັງແດ່ນະ. ແຕ່ວ່າອ້າຍເຄຈະເຫັນຜູ້ສາວໄປຊ້ອນກຸ້ງ ໄປຊ້ອນປາຊ້ອນຫຍັງນີ້ແຫຼະທຸກຄົນ. ທຸກຄົນເອີຍ ຜູ້ທາງພຸ້ນແມ່ນເຂົາເຈົ້າໄດ້ຊ້ອນປາຊ້ອນກຸ້ງຫຼັງຝົນຕົກ. ເອີຍ ເສຍດາຍທີ່ວິດີໂອອ້າຍເຄອາດຈະຊູມບໍ່ໄດ້ທຸກຄົນເອີຍ. ເບິ່ງນະ ເຂົາເຈົ້າຫາແຊວໆ ບໍ່ວ່າຊິເປັນຜູ້ສາວນະ ແລ້ວກະອັນເດັກນ້ອຍທຸກຄົນ. ໂອ້ຍ ໂຄດຫຼາຍເລີຍ ເຂົາເຈົ້າໄປຫາປາ ຫາປາລະຫວ່າງແກ້ງນະ. ຫຼັກໆກໍຄືຜູ້ສາວນີ້ແຫຼະຫຼາຍນະທຸກຄົນ. ພຸ້ນ ເຈົ້າຊ້ອນປາຊ້ອນກຸ້ງນີ້ຫັ້ນນະ. ອ້າຍເຄມາຢືນຢູ່ຈຸດນີ້ ວ່າຊິລົງໄປ ແຕ່ວ່າຝົນກໍກຳລັງຕົກຢູ່. ຊິລຸຍໄປເບິ່ງເຂົາເຈົ້າເຕະກະຕໍ້. ຝົນຕົກແຮງສ່ຳໃດເຂົາເຈົ້າກໍໄດ້ເຕະໄດ໋ທຸກຄົນ. ພຸ້ນ ທາງພຸ້ນ ຜູ້ສາວນະ ມັນບໍ່ຄ່ອຍຈະມີເດ້ທຸກຄົນ ບໍ່ຄ່ອຍຈະເຫັນຜູ້ສາວ. ກົກໝາກນາວ ໝາກນາວຍັງບໍ່ໄດ້ເປັນໝາກ ເປັນໝາກແລ້ວຄົນເດັດມາກິນ ມາຕຳ ກິນສົ້ມຕຳ ຫຼືວ່າກິນຕຳໝາກຫຸ່ງ. ສຳລັບຕຳໝາກຫຸ່ງນີ້ນະ ມັນເໝາະກັບການກິນມ້ຽງ ແລ້ວກະກິນບໍ່ມ້ຽງກະແຊບ ກິນກັບເຂົ້າກະແຊບ ກິນມ້ຽງກະຄັກ ທຸກຄົນເອີຍ. ແຮງຝົນຕົກແຮງເຂົາເຈົ້າເຕະນະ ຊິມາເບິ່ງເຂົາເຈົ້າຕຸ້ມມາແກ້ເສື້ອອີ່ຫຍັງຕ່າງໆ. ໂອ້ຍ ສຸດຍອດ ສຸດຍອດ ເອີຍ ໂຊລາຍເນາະ ແກ້ເສື້ອໂຊລາຍ. ເອົ້າ ແກ້ບາດນີ້ ແຮງຝົນຕົກແຮງ ແຮງເຂົາເຈົ້າໄດ້ເຕະແລ້ວທຸກຄົນ. ມັນຈະບໍ່ມີຄວາມຮ້ອນຄວາມຫຍັງນະ. ໂອ້ຍ ຕວດແລ້ວນະເອີຍ. ເອົາ ເຂົາເຈົ້າໃສ່ເສື້ອ ໂອ້ຍ ເທ່ຂະໜາດເລີຍ ເຕະຍາມຝົນນີ້. ເອົາ ຕຶມ ເອີຍ ທຸກຄົນເອີຍ ຕຸ້ມ ເອົາ ບອນໃນມາຊອດ ຮັບຢ່າເຕະ ເອີຍ ເອົາ ບູ້ ຢ່າເປລກຈະ ເປລກໜ້າແຕ່ງາມ ມາ ມາ ໂອ້ ລູກເຫຍຢູ່ ຕຶງມາກ. 94 95 ເຂົາເຈົ້າໄດ້ນັບຄະແນນ ລົງເງິນ. ຝົນແຮງ ເມື່ອກີ້ອ້າຍເຄຈະເຂົ້າໄປຖ່າຍບໍ່ໄດ້ນະ ຝົນແຮງທຸກຄົນ ແຮງຝົນແຮງເຂົາເຈົ້າເຕະ. ຕຸ້ມ ເບິດ. ລົງເມື່ອກີ້ ແຮງຝົນແຮງເຂົາເຈົ້າເຕະນະ ຝົນແຮງສ່ຳໃດເຂົາເຈົ້າກໍບໍ່ໜີຈາກຈຸດນັ້ນນະທຸກຄົນ. ຕອນນີ້ອ້າຍເຄກໍຍ່າງອອກຈາກຈຸດນັ້ນ. ບ້າ ຜັກເນົ່າ ອ້າຍເຄມັກຈະເອີ້ນ ບ້ານອ້າຍເຄເອີ້ນຜັກເນົ່ານີ້ທຸກຄົນ ແຕ່ບາງຄົນວ່າເອີ້ນຜັກຂະ ຜັກຂະບໍ່ນີ້ ກຳລັງເປັນຍອດເລີຍນີ້ ມັນກິນແບບຄັກຫຼາຍທຸກຄົນ. ຊ່ວງນີ້ນະ ເຂົາເຈົ້າຈະບໍ່ໄດ້ສູບນ້ຳທຸກຄົນ ຊ່ວງນີ້ນະ ມັນຍັງມີຝົນຢູ່ ເຂົາເຈົ້າຈະບໍ່ໄດ້ສູບ. ຖ້າວ່າຝົນເອື້ອນ ເຂົາເຈົ້າຈະລົງສູບນະທຸກຄົນ. ໝາກຍົມບໍ່ ໝາກຫຍັງນີ້ ໝາກນົມ ບໍ່ແມ່ນດອກ ລຳໄຍທຸກຄົນເອີຍ ເກືອບບໍ່ຈື່ນະ. ອັນນີ້ຄືໝາກລຳໄຍເດີທຸກຄົນ ກຳລັງຊິເປັນ ເອົາ ຊິຮອດລະດູການຂອງມັນຄືກັນ ລຳໄຍນີ້ນະ. ນີ້ແຫຼະບັນຍາກາດຫຼັງຝົນຕົກໃນໝູ່ບ້ານເລີຍຕອນນີ້. ຄືວ່າງານດອກງານດອງຊ່ວງນີ້ອາດຈະບໍ່ຄ່ອຍໄດ້ມີທຸກຄົນເອີຍນະ ບໍ່ຄ່ອຍໄດ້ມີແລ້ວຊ່ວງນີ້. ເຈົ້າ ໂອເຄເບຍ ອໍ ຄິດວ່າລູກຄ້າມາຊື້ເຄື່ອງ. ເຮືອນເຂົາເຈົ້ານະຂາຍເຄື່ອງນະ ຂາຍຢາສູບ ຂາຍໝາກເຜັດ ແປ້ງນົວ ອີ່ຫຍັງຕ່າງໆທຸກຄົນ. ຕອນນີ້ອ້າຍເຄມາພັກຢູ່ຈຸດນີ້. ໂອ້ຍ ຕອນນີ້ກໍ 17 ໂມງ 00 ແລ້ວເດ້ທຸກຄົນເອີຍນະ. ບັນຍາກາດກໍເລີ່ມຊິມືດໆແດ່ຈັກໜ້ອຍໜຶ່ງ. ໂອເຄ ແບ້ກໍມັນຈະຫຼີກຈາກຝົນ ແບ້ບໍ່ມັກຝົນ. ຖ້າຍາມຝົນແບ້ອາດຈະທຸກການຫາກິນນະ ມັນຈະລຳບາກການຫາກິນຫຍ້າຫາກິນຫຍັງແຫຼະທຸກຄົນ. ຖ້າມັນເຫັນຝົນຕົກມັນກໍແລ່ນເຂົ້ານັ້ນເຂົ້ານີ້. ຜູ້ບ່າວກຳລັງເບິ່ງຕິກຕັອກນະ ເພາະວ່າຈຸດນີ້ກະເປັນ ມີສັນຍານອິນເຕີເນັດແດ່ໜ້ອຍໜຶ່ງ ກໍເລີຍມາພັກຢູ່ຈຸດນີ້ນະ ທຸກຄົນເອີຍ. ເອົາ ເອົາ ເອົາ. ອັນແບ້ໝູ່ບ້ານເຂົາເຈົ້ານີ້ເຮົາເຫັນໄດ໋ທຸກຄົນເອີຍ ລ້ຽວໄປທາງໃດກໍເຫັນນະ ເຫັນແຕ່ແບ້ນີ້ແຫຼະ. ຜ່ານໄປຫຼາຍນາທີນະ ຕອນນີ້ກໍ 17 ໂມງກັບ 16 ນາທີທຸກຄົນ. ແນ່ ເຂົາເຈົ້າເຮັດສວນເຮັດຫຍັງນະ ແຕ່ວ່າຝົນນະກຳລັງຕົກຢູ່ຕອນນີ້ທຸກຄົນເອີຍ. ມານັ່ງຢູ່ຕາລ່າງເຮືອນນະ ບ່ອນທີ່ອ້າຍເພິ່ນນັ່ງຂາຍເລກ ຖ້າວ່າມື້ເລກອອກ ອ້າຍເພິ່ນໄດ້ນັ່ງຂາຍເລກຢູ່ຈຸດນີ້ລະທຸກຄົນເອີຍ. ນີ້ແຫຼະ ແບ້ອີ່ຫຍັງກໍຈະແບບວ່າ ມັນກໍຈະຫາຂອງຫາຫຍັງນະ ຫຼັກໆກໍຄືແບ້ນະ ໝູ່ບ້ານເຂົາເຈົ້ານີ້ເຫັນຕະຫຼອດເລີຍສຳລັບແບ້ທຸກຄົນ. ວິດີໂອນີ້ບໍ່ຄ່ອຍຈະເຫັນຜູ້ສາວນະທຸກຄົນ ລ້ຽວໄປທາງໃດກໍບໍ່ຄ່ອຍຈະເຫັນທຸກຄົນນະ ນະ ນອນ ແບ້ເຂົາເຈົ້າ. ມັນຈະບໍ່ມັກປຽກແບ້ທຸກຄົນ. ສ່ວນບາງໂຕຜູ້ມີຄອກນະ ເຈົ້າຂອງແບ້ກໍຈະໄລ່ເຂົ້າຄອກເບິດແລ້ວ. ນີ້ ຄ ຄອກໂຕນັ້ນ. ບອນຕຳຫູກໄດ໋ໂຕນີ້. ເຂົາເຈົ້າກໍຈະໄປຫາຢູ່ຫາກິນ. ໝາກຂຽບ ລາວເອີ້ນວ່າໝາກຂຽບ ກຳລັງຊິແຕກດອກ ກຳລັງຊິແຕກດອກເປັນໝາກ. ສາວອິນເຕີເນັດ ມາຢູ່ຈຸດອິນເຕີເນັດ ມັນກະແບ່ງກັນສັນຍານຫຼາຍບ່ອນຢູ່ເດ້ ບ້ານເຂົາເຈົ້າ ສາມສີ່ບ່ອນແລ້ວດຽວນີ້ທຸກຄົນ. ຈຸດຄອກໝູເຂົາເຈົ້າ ຈຸດຄອກໝູມີສັນຍານເນັດ ທຸກຄົນກໍຈະມານັ່ງແຖວນີ້ ຫັກເບິດແລ້ວ ຫັກຕະປູໂຕນີ້ເບິດແລ້ວ. ອາຍະຢູ່ນີ້ບ່ອນນັ່ງ ຜູ້ບາງຄົນກໍຢຽບ ຢຽບແລ້ວມີຂີ້ຕົມຕິດ ແລ້ວເຈົ້າຂອງເພິ່ນບໍ່ໄດ້ນັ່ງນະ. ໝູຕຸ້ຍຜີດີງາມ ກຳລັງງາມເລີຍ. ເອີຍ ສັນຍານສີ່ຂີດ ສັນຍານສີ່ຂີດ. ເຈາະເກມຕິບໍ່? ເຈາະເກມຕິບໍ່? ຫຼິ້ນເກມໄດ້ນະ. ມັນກະກຳລັງດຸດຫາເຫຍື່ອຢູ່ໃຕ້ດິນ ຫຼືວ່າດຸດຫາອັນມັນດ່າງຂອງມັນນະ. ແຕ່ວ່າຈຸດນີ້ມັນບໍ່ຈະມີຫຍ້າມັນດ່າງ ມັນດ່າງອາດຈະຢູ່ພຸ້ນນະ ຕາມທີ່ແນວ ມັນຕ້ອງໃຊ້ດັງການຫາຢູ່ຫາກິນຂອງເພິ່ນ. ຖ້າວ່າເຈົ້າຂອງເພິ່ນເກືອນະ ເກືອຮຳເກືອເຂົ້າອີ່ຫຍັງ ມັນກໍບໍ່ເສຍເວລາໄປຫາກິນແບບນີ້ທຸກຄົນ. ແຕ່ວ່າຕອນນີ້ກຳລັງ ນີ້ເຫັນບໍ່ ກຳລັງໃຊ້ດັງນັ້ນແຫຼະ ດຸດຫາອັນກິນ. ຮອດລະດູໃຊ້ງານແລ້ວໂຕນີ້ ຮອດລະດູການແລ້ວ ຕ້ອງໄດ້ສ້ອມ ບີກໍແຕກແລ້ວ ຕ້ອງໄດ້ສ້ອມໃສ່ບີໃສ່ຫຍັງນະ ເພື່ອຊິໄດ້ໄຖທຸກຄົນເອີຍ. ນີ້ຄືເຮືອນຊານກໍບໍ່ທຳມະດາເດ້ ໝູ່ບ້ານນີ້ນະ ໜ້ອຍຫຼັງຄາທີ່ບໍ່ໄດ້ມີເຮືອນແປນ ຫຼັງຈາກນັ້ນມີເຮືອນແປນໄປເບິດ. ກາຍນັ້ນກໍມີເຮືອນແປນໄປເບິດທຸກຄົນ ໜ້ອຍຫຼັງຄາທີ່ຍັງບໍ່ໄດ້ມີເຮືອນແປນນະ. ເລົ້າເຂົ້າຊົງເກົ່າ ແລະ ຊົງໃໝ່ ມັນຢູ່ຕິດໆກັນຈຸດນີ້ນະ. ພໍ່ເຖົ້າເພິ່ນມາແຕ່ນາ. ນີ້ຄືງົວນະ ງົວມັນຈະກັບບ້ານເອງມັນ ມັນຈະເມືອເອງມັນ ໂດຍທີ່ເຈົ້າຂອງມັນບໍ່ໄດ້ໄລ່ ເພາະວ່າມັນກໍຈະຮອດລະດູການ ມັນກໍຄິດຮອດບ້ານນະ. ເປັນຝູງແບບນີ້ເລີຍ 10 ປາຍໂຕຢູ່ນຳກັນ. ມັນເບິ່ງໄອ້ເຂ ເອົາ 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 ໂຮງຮຽນເສກເຂດ ສັນຍານໄປໂຮງຮຽນ ສັນຍານໄປໂຮງຮຽນເສກເຂດ ນະໂຄໂຕງໄຂ່ບໍ່ ບ້າ ເປື້ອນໂຮງຮຽນນະໂຄໄຂ່ເດ້. ແໝ ເຂົາເຈົ້າວ່າຊິໄປຫຼິ້ນໂທລະສັບຢູ່ໂຮງຮຽນ ຢູ່ໂຮງຮຽນກະ ມັນບໍ່ແມ່ນເດີ່ນ ມັນບໍ່ແມ່ນທີ່ພັກຫຼິ້ນໃດ. ວົນໄປວົນມາແຖວນີ້ແຫຼະ. ເອົາ ຕະແກງນ້ຳນີ້ ແຕ່ກ່ອນຕະແກງຫຍັງ? ເພິ່ນມາແຕ່ຫາງົວ ແຕ່ບໍ່ໄດ້ພໍ້ງົວເລີຍ. ນີ້ທຸກຄົນເອີຍ ລະດູການຫາງົວຫາຫຍັງກໍຕ້ອງໄດ້ໄປກວດໄປເຊັກໄປຈອບຕະຫຼອດນະ. ຖ້າວ່າບໍ່ໄດ້ໄປຈອບ ກໍມັນຊິ ຫຼົ່ນໄປຢູ່ບ່ອນໝູ່ອື່ນ ຫຼືວ່າຝູງອື່ນນະ. ທຸກຄົນເອີຍ ນີ້ແຫຼະ ຕອນແລງໆນະ. ເພິ່ນຂຶ້ນແຕ່ອາບນ້ຳໄດ໋ຫັ້ນ ມາລ້າງຕີນ ມາຕາກເຄື່ອງທຸກຄົນ ລັກຖ່າຍຜູ້ສາວ. ຕາເວັນກໍຈະເລີ່ມ ນີ້ແຫຼະ ຝົນຕົກເມື່ອກີ້ນະ ກໍພໍໄດ້ລ້າງຕີນລ້າງມືຢູ່ນຳທຸກຄົນ. ໝໍ້ 100 ລິດເດ້ນີ້ ປະມານ 100 ລິດ ຫຼື 80 ແຫຼະ ປະມານນີ້ແຫຼະ. ຕະກໍນີ້ຣີງໆ ໄດ້ສັນຍານຈຸດນີ້ ຕະກໍເບິ່ນໄດ້ສັນຍານໄດ້ ມາໃນໜອງຕະກໍ ຈຸດໄນສັນຍານເນຍໄນ ລະຫວ່າງໄນ ສະໜວນໃນໜອງຫຼັກເກົ້າຈຸດໄນ ອັນນີ້ເຕາະແບບບໍ່ເບິ່ນໄດ້ ປືນໂຣມຍາວຄື. ຖ້າເບິ່ງຄລິບໃນຢູທູບ ເພີ່ມຈະເບິ່ງ ສະໜວນບັດໜອງກວາລຸບກັບສັນຍານເດ້ ແຕ່ກ່ອນໃນນີ້ ເບິ່ນລະຫວ່າງໃນ ນັງນະອຳເປາະນະອັງກີອາກາດອາວີ ນີ້ຊິໜອງ ເຂົາເຈົ້າເກືອໝູນະ ຕອນແລງທຸກຄົນ. ປະລາວເລີຍ ປະລາວແມ່ ປະລາວ ປະລາວປະຈຸເກມ ໄປ ໄປ ປະລາວເດີ ປະລາວປະຈຸເກ ກັດບໍ່? ຮະ? ເອົາ ລອງເບິ່ງ ເອົາ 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 ເພິ່ນເຮັດເປັນໄດ໋ທຸກຄົນ. ຄ່ຳແລງມາກໍຕ້ອງໄປຊຸມກັນແລ້ວບັດນີ້ ໂຕກໍອາດຈະຈາກປລັກ ອັນແຕກມາປລານາບໍ່? ບາຍາ ປລານາເລີຍ. ໂອ້ຍ ມັນຕ້ອງເສຍເງິນໄດ້ແຕກ. ກໍໄປປລາກັນແຕກ ມາປ່ຽນເບິ່ງ Free Fire Max ແລະ Free Fire ທຳມະດານະ. ເຂົາເຈົ້າກໍຫຼິ້ນເປັນໄດ໋ທຸກຄົນ ສ້າງຫ້ອງໄດ້ນະ. ໄອ້ເຂຫຼິ້ນບໍ່ຄ່ອຍເປັນປານໃດ. ອ້າວ ຄຸ້ມເຂົາເຈົ້າຍັງບໍ່ທັນໄດ້ເອົາລົງທໍ່ ມີນ້ຳເຕັມແລ້ວທຸກຄົນ. ກາງຄືນອາດຈະມີຂຽດໂລດນີ້ ລົງມາອາບນ້ຳ ຂຽດລົງອາບນ້ຳ ຫຼືວ່າລົງກິນນ້ຳແຖວນີ້ນະ. ໂອ້ ສຽງໂຕ ປະດົງໜາວບໍ່ສຽງໂຕ? ນາໂຕບໍ່ເກັ່ງ ໜາວປາຍເລີຍ. ແນ່ ເຈົ້າຂອງລັອກໄວ້ແລ້ວເຈົ້າ ເຫັນ ຕ້ອງໄດ້ຜູກໄວ້ 8 ໂມງມື້ອື່ນ ຫຼືວ່າ 9 ໂມງ ເຂົາເຈົ້າຈຶ່ງແກ່ໃຫ້ເຈົ້າກິນຫຍ້າ. ຕອນນີ້ນະ ຢູ່ນີ້ກ່ອນ. ສາຍອິນເຕີເນັດ ຕອນແລງຄ່ຳແລງມາກໍຕ້ອງໄປຫາອິນເຕີເນັດ ເພາະວ່າຖ້າບໍ່ໄດ້ເປີດເນັດກໍເຮົາຊິແຊັດ ຊິເບິ່ງຕິກຕັອກອີ່ຫຍັງກໍບໍ່ໄດ້ນະທຸກຄົນ. ມັນຕ້ອງປ່ຽນບ່ອນຈຸດສັນຍານໃນໝູ່ບ້ານເຂົາເຈົ້ານີ້ ໄອ້ເຂຕ້ອງສັງເກດເບິ່ງນະທຸກຄົນ. ຊຸດກ່ອນນະ ອາດຈະມີສັນຍານຢູ່ອັນໜ້າເຮືອນເຂົາເຈົ້າຢູ່ພຸ້ນແຫຼະ ມື້ກີ້ຄືແຕ່ໄອ້ເຂວ່າມື້ກີ້ນະ ແຕ່ວ່າໄດ້ວ່າດ້ວຍພາສາໄອ້ເຂທຸກຄົນ. ແຕ່ວ່າມາຮອດອາດຊິແມ່ນ 4-5 ເດືອນປາຍ ມັນຍ້າຍມາຢູ່ຈຸດນີ້ອີກສັນຍານ ຢູ່ນີ້ ຕາລາງເລົ້າເຂົ້າເຂົາເຈົ້າ ແລ້ວກໍແຖວໆນີ້ແຫຼະ ແຖວຂອງໝູ່ນີ້ແຫຼະ ສັນຍານມັນກໍຍ້າຍຄືກັນ. ຈະໄດ້ຍ່າງເລາະໃນຊ່ວງຕອນຄ່ຳໆມືດໆນະ ຊິຍ່າງເຂົ້າ ໂອ້ຍ ມັນກໍບໍ່ຄ່ອຍໄດ້ຊັດປານໃດນະທຸກຄົນເອີຍ ວິດີໂອນະ ແຕ່ວ່າກໍພໍເບິ່ງໄດ້ຢູ່. ອໍ ໃກ້ຊົນບາດນີ້ ມາເຈີນັກມວຍໃນລະຫວ່າງທາງ. ເຈີນັກມວຍໃນລະຫວ່າງທາງນີ້ ເຂົາເຈົ້າຊົກມວຍມື້ກີ້ ເຂົາເຈົ້າເຕະ ບໍ່ແມ່ນຊົກ ເຕະເອົາເດ້ທຸກຄົນ ເຕະມວຍ. ແບ້ກໍເລີ່ມເຂົ້າຄອກແລ້ວເດ້ຕອນນີ້ 17 ໂມງນະ. ຕຸ້ມໝາກປູມ ໝາກປູມເພິ່ນເປົ່າມື້ກີ້. ອາຍໄປແຫຼະ ຢ່າຈູ້ ໂບລ ໂບລເຈີອາຍ. ມາຕະແກງ ແຕ່ວ່ານາຕະເຣຍ ເປາະໄປຕາມກອງ ຕ້ອງເດີ ຕະປະ ຕົວເຢຕີໄງ ເປາະຕາມປອກ ຕາມປອກ.